ໂຍບບໍ່? ໂຍບນີ້ບໍ່? ເອີ. ໂຍບ ໂຍບ ໂຍບຫຍັງນະ? ໂຍບ ຕຸ້ຍ ຕຸ້ຍ ແຕ່ເຮົາ ບໍ່ຢາກເຫັນ ບໍ່ຢາກເຫັນຜູ້ນີ້ ທີ່ເນາະ ໄອ້ລົງມຽງນີ້ ເຮັດເອົາໄວ້ບາດເປັນເນາະ ບໍ່ໄດ້ກິນເຂົ້າສອງມື້ເລີຍ. ໂອ້ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆທີ່ຊ່ອຍນ້ອງຍົນເດີ. ສຳບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ EP 2 ເນາະ ຕໍ່ຈາກ EP ທີ່ຢູ່ໃນບ້ານນ້ອງຍົນພີ່ນ້ອງເນາະ ເຮືອນນ້ອງຍົນເນາະ ທີ່ເປັນສະພານບຸນໃຫ້ກັບຜູ້ໃຫຍ່ທາງຕ່າງປະເທດເນາະ. EP ນີ້ກໍມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທອີກພີ່ນ້ອງເນາະ ທີ່ເພິ່ນບໍ່ໄດ້ປະສົງອອກນາມພີ່ນ້ອງເນາະ ນຳເງິນມາປະມານ 1,000 ບາດພີ່ນ້ອງເນາະ ແລ້ວເພິ່ນກໍໃຫ້ຄ່າກາຟອກກາແຟບ່າວຈ່ອຍ ເພິ່ນວ່າປະມານເທົ່າໃດ 200-300 ບາດນີ້ລະເນາະພີ່ນ້ອງ. ເພິ່ນໂອນມາເທື່ອລະນິດເທື່ອລະນິດ ເຮົາກໍເລີຍບອກເພິ່ນວ່າບັນຊີຮັບໂອນເງິນໄທລາວນີ້ເປັນບັນຊີຂອງຮ້ານຄ້າເດີພີ່ນ້ອງເນາະ. FC ທີ່ຮັບຊົມຢູ່ກະ ເຂົາເຈົ້າຈະຮັບປະມານ 500 ຂຶ້ນໄປພີ່ນ້ອງ ແຕ່ 100 200 ນີ້ກໍເກງໃຈເຂົາເນາະ ພໍດີແບບວ່າເຮົາໄປເອົາມັນກະເປັນບັນຊີເຂົາເນາະພີ່ນ້ອງເນາະ. 1,000 ກໍຈະຫັກ 50 ບາດ ບາງເຈົ້າກໍ 40 ບາດ 1,000 ຕໍ່ 1,000 ນະພີ່ນ້ອງ ຄ່າທະບຽນວ່າຊັ້ນຊະເນາະ. ມື້ນີ້ກໍນຳມາໃຫ້ພີ່ນ້ອງ ຫຼັງຈາກເສັດສິ້ນສົງການກໍນຳມາມອບໃຫ້ພີ່ນ້ອງເນາະ. ບໍ່ວ່າຈະເປັນທາງບ້ານຟ້າກໍເຂົ້າໄປຕິດຕາມໄດ້ເດີພີ່ນ້ອງເນາະ. ກໍຄືຮູ້ຂ່າວພີ່ນ້ອງເນາະ ທາງນ້ອງຍົນເພິ່ນກໍປະສົບກັບຄວາມລຳບາກ ກໍຄືທາງພໍ່ນ້າເພິ່ນບໍ່ໄດ້ໃຫ້ຢູ່ເຮືອນແລ້ວພີ່ນ້ອງເນາະ ມີບັນຫາລະຫວ່າງພໍ່ນ້າກັບລູກຕິດຂອງແມ່ ລູກແມ່ເນາະ ປະມານນີ້. ກໍແບບນີ້ແຫຼະພີ່ນ້ອງ ຈະບໍ່ຄ່ອຍຖືກກັນແຕ່ໃດມາແລ້ວເນາະ. ຄອບຄົວໃດຖືກກັນກໍຈະເປັນເລື່ອງທີ່ດີເນາະ ຖືວ່າບຸນວາສະໜາເຂົາ ແຕ່ບໍ່ຖືກຕ້ອງກັນກໍຄືຮູ້ແຫຼະພີ່ນ້ອງເນາະ ລູກລ້ຽງ ລູກຕິດບໍ ໄປໄດ້ປະມານນີ້ລະເອີນພີ່ນ້ອງເນາະ. ໂອເຄ ເຂົ້າໄປຫາແລ້ວກໍຮັບຟັງເລື່ອງລາວຂອງຄວາມລຳບາກ ຫຼືວ່າປະສົບພົບພໍ້ຂອງນ້ອງຍົນເລີຍພີ່ນ້ອງເນາະ. ແມ່ເພິ່ນຍັງໄຫ້ຢູ່ພີ່ນ້ອງ. ມາພີ້ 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 ມາ ພີ້ ມັນຫົ່ມ ເອີ ມາພີ້ ເອີ ມາພີ້ ມາ ເອີ ນັ່ງກໍໄດ້ ຫຼືວ່າຢືນກໍໄດ້ ໃດມັນສະບາຍເຮັດເອົາເລີຍ. ນັ່ງລົງ ນັ່ງລົງ ຕະຄູລະ. ເປັນຫຍັງລາວຈັ່ງບໍ່ໃຫ້ຢູ່ນຳ? ຄືພໍ່ຄືບໍ່ໃຫ້ຢູ່ນະ? ອັນຕະເປຍບໍ່? ລາວບໍ່ມັກບໍ່? ເອີ. ອັນໂຍບບໍ່? ອັນໂຍບນີ້ບໍ່? ເອີ. ໂຍບ ໂຍບ ໂຍບຫຍັງນະ? ໂຍບ ຕຸ້ຍ ຕຸ້ຍ ແຕ່ເຮົາ ບໍ່ຢາກເຫັນ ບໍ່ຢາກເຫັນຜູ້ນີ້ ທີ່ເນາະ ໄອ້ລົງມຽງນີ້ ເຮັດເອົາໄວ້ບາດເປັນເນາະ ບໍ່ໄດ້ກິນເຂົ້າສອງມື້ເລີຍ. ໂອ້ ບໍ່ໃຫ້ກິນບໍ່ ຫຼືວ່າລາວບໍ່ ອັນຕະອອນຈ້າບໍ່? ລະຍົນຈ້າ. ໂອ້ ສາວຜູ້ໄທເບິ່ງທາງຫຼັງເດີ ເສື້ອ ຜູ້ບໍ່ໄດ້ໃສ່ເສື້ອຜ້ານະ. ນີ້ເໝາະອັນນ້ອງນະ ນ້ອງຍົນແນມມາພີ້. ເອີ ພໍ່ນ້າບໍ່ໃຫ້ຢູ່ນຳ ບໍ່ໃຫ້ກິນເຂົ້າສອງມື້ ຈົນໄປໄດ້ໄປກິນເຂົ້າເຮືອນຄົນອື່ນ. ໂອ້ ລາວສັ່ງຫຍັງ? ລາວອັນໂຍບກັນເທົ່າ ໂຍບ ໂຍບກັນເທົ່າ ອັນໂຍບໄປ ໂຍບໄປເລີຍ. ໂອ້ ເນາະ ໄອ້ອຸ້ຍ ເພິ່ນວ່າຜູ້ນີ້ ພໍ່ນ້າລາວວ່າຜູ້ນີ້ຂີ້ຄ້ານ ລາວບໍ່ມັກ ບໍ່ມັກນ້ອງຍົນນີ້ເນາະ ກໍເລີຍໄລ່ອອກແຕ່ເຮືອນ. ແມ່ນໆໆໆ ລູກ ລູກໄປ ໄປ ລູກນ້າພີ່ນ້ອງ. ໂອ້ ນີ້ກໍແມ່ນບໍ່? ລູກນັ້ນກໍແມ່ນບໍ່? ມາ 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 ອັນນັ້ນ ມັນນຳໃນ ເອີ ກ່ອນອັນ ລູກເຈົ້າເດີ ມາ ລູກຜູ້ໃດກະນ້ອງຂອງນ້ອງຍົນຄືເກົ່າລະ. ເອີ ຜູ້ນັ້ນບໍ່ແມ່ນບໍ່? ຜູ້ນັ້ນບໍ່ແມ່ນບໍ່? ຕະປູ ນ້ອງຍົນແທ້ນີ້ ນ້ອງຍົນບໍ່? ເອີ ເອົາມາເໝາະພີ້ ເໝາະໝູດຢູ່ນີ້ ມາ. ເອີ ໄດ້ສອງ ໄດ້ສາມຄົນເນາະ ລູກກັບພໍ່ເພິ່ນ. ໄປນະບໍ່ກ່ອນກັບລາວນີ້? ໃນມານຳໃນ ມານຳໃນບໍ່? ໂອ້ ອັນນີ້ກໍ ເອີ ອັນນີ້ຂອງ ນາກອນຄຸຕະກີ້ນະ. ໂອ້ ກັບອັນກໍເອົາເອີ ໝົດເທົ່ານີ້ບໍ່? ລູກເຈົ້າໝົດແລ້ວບໍ່? ແກັດໆນະ ແກັດໆນະ. ເອົາຂະໜົມໃຫ້ນ້ອງ ແຕ່ເຈົ້າຄືໂອເຄ ແຕ່ກ່ອນອັນໄປຮຽງເດ້. ໃຫ້ນ້ອງຍົນເອົາຂະໜົມໃຫ້ນ້ອງເຮີ້ຍ. ນ້ອງຍົນອິດແກ້ວອ່ອນ ອ່ອນແອມຈ້າ. ເອົາຂະໜົມໃຫ້ນ້ອງ. ພີ່ນ້ອງເອີຍ ເຮົາກໍພະຍາຍາມນຳສະເໜີວ່າເກີດຫຍັງຂຶ້ນຫັ້ນນະ. ໂອ້ ບັດທີນີ້ຮູ້ແລ້ວ. ມາ ແຊງຈະພີ້ເລີຍ ແຊງຈະພີ້ເລີຍແກ້ວເນາະ. ມາ ມາໃຫ້ນ້ອງກິນລູກ ຊື້ມາຕ້ອນນ້ອງຢູ່ແລ້ວ. ຊື້ມາຕ້ອນນ້ອງຕ້ອນໜຸ່ມຢູ່ແລ້ວ. ຈະໄດ້ ໃຫ້ສອງອັນໂລດ ຜູ້ລະສອງອັນໂລດ. ມັນກໍໄດ້ຢູ່ ພຸ້ນນຸ່ງກະໂປງຢູ່. ບໍ່ໄດ້ກະໂປງແລ້ວ. ອັນນັ້ນຫຼານຕິ ຕົວນີ້ຫຼານ. ຫຼານ. ມອນ. ມອນກໍຄືຫຼານ. ສາວຜູ້ໄທໄປສົ່ງນະ ໄປສົ່ງນະ ເພາະວ່າລາວບໍ່ໄດ້ ໄຫ້ເດ້ ນີ້ໃຫ້ຜູ້ນີ້ໄປຈະໄດ້ລອງໄຫ້. ເໝາະ ເໝາະ ດຶງ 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 ດຶງອັນເປາະປະ ດຶງອັນເປາະ. ລາວບໍ່ນຸ່ງສົ້ງ ລາວບໍ່ໄດ້ນຸ່ງສົ້ງນະ. ດຽວເຮົາປິວເດ້ ຊ່ອງເຮົາປິວ. ມາ ນັ່ງມາບັດນີ້. ນັ່ງມາ. ບັດນີ້ມາຢູ່ນຳອາມຽງນີ້ເນາະ. ອາມຽງກໍຄືເອື້ອຍໃພ້ ອ້າຍ ເຮົາກໍບໍ່ເຂົ້າໃຈຄຳວ່າອາມຽງ. ຢູ່ນີ້ເລີຍ. ຈັກມື້ແລ້ວມາຢູ່ນີ້? ອັນຢູ່ນີ້ສະເດົານຳ ບຸນປວດສະເດົາ. ຫ້າຫົກມື້ ລູກໄປຍັງຫົວຢູ່ລູກນະ. ແມ່ດາມາ ແມ່ນະ ບໍ່ຮູ້ຈັກຫຍັງ. ແມ່ດາມາ ລູກໄປຍັງຫົວຢູ່ພີ່ນ້ອງເອີຍ. ບໍ່ຮູ້ຈັກຫຍັງລະ ສ່ຳການແບບໄວ ອັນກຳລັງອັນນັ້ນຫັ້ນນະ. ຢ່າອາຍເດີ ອ້າຍມາຖ່າຍ ຢ່າໄປອາຍ. ຢ່າອາຍ ບາງເທື່ອຜູ້ໃຫຍ່ໃຈບຸນເພິ່ນເຫັນແລ້ວເພິ່ນສົງສານ ພໍໄດ້ຊ່ອຍໄດ້. ເຈົ້າ ມາຢູ່ນຳເຮືອນອ້າຍນີ້ ກິນຢູ່ອາບນ້ຳນີ້ ແລ້ວກະເວລານອນໄປນອນດົງເຍົາ. ດົງແບະ ໄປນອນເຮືອນ ດົງເລພິວາດເກ ດົງເລວຽງເກເນາະ ແບະ ໄປນອນເຮືອນພີ່ນ້ອງອີກ ພີ່ນ້ອງ. ໄປບົນດົງເຕ ມັນເອົາດົງເອົາຕອນເອົາອອກມັນ. ເອົາ ແລ້ວກໍສູ້ໆ ປະສົບພົບພໍ້ແຫຼະ. ຢູ່ກັບພໍ່ນ້າເດ້ພີ່ນ້ອງ. ເອົາລະພີ່ນ້ອງ EP ນີ້ກະນັ່ງດີໆລະ ນັ່ງດີໆ ນັ່ງ. EP ນີ້ກະນອກຈາກມາອັນນັ້ນແລ້ວກະ ຜູ້ໃຫຍ່ໃຈບຸນທາງເມືອງໄທ ເພິ່ນຝາກເງິນມາໃຫ້ອີກ 1000 ບາດພີ່ນ້ອງເນາະ. ດຽວມອບໃຫ້ກັບນ້ອງຍົນຕໍ່ເລີຍພີ່ນ້ອງເນາະ. ເຫັນເພິ່ນແລ້ວກໍໜ້າສົງສານພີ່ນ້ອງ ແຮ່ງມາຮູ້ຂ່າວເພິ່ນນີ້ກໍແຮ່ງກໍໜ້າສົງສານກວ່າເກົ່າອີກ. ນັ່ງດີໆ ນັ່ງດີລະ. ແມ່ເຂົ້າມາ ພີ່ນ້ອງ. ມາມື້ນີ້ກໍມີຜູ້ໃຫຍ່ໃຈບຸນຈາກເມືອງໄທ ພີ່ນ້ອງ ເພິ່ນບໍ່ປະສົງອອກນາມວ່າຢູ່ຈັງຫວັດໃດ ຢູ່ທາງໃດ. ນັ່ງດີໆລະ ນັ່ງດີ. ເພິ່ນບໍ່ໄດ້ປະສົງອອກນາມ ເຮົາກໍເລີຍຊິເອົາເງິນ ເພາະເພິ່ນຝາກມາ 1000 ບາດພີ່ນ້ອງ. ໂອເຄພີ່ນ້ອງເນາະ EP ນີ້ກະບໍ່ຈ່ອຍໄດ້ຮັບສະພານບຸນຈາກຜູ້ໃຫຍ່ໃຈບຸນທາງເມືອງໄທພີ່ນ້ອງເອີຍ ແຕ່ເພິ່ນບໍ່ໄດ້ປະສົງອອກນາມເນາະວ່າຢູ່ທາງຈັງຫວັດໃດ. ເພິ່ນຝາກມາໃຫ້ 1000 ບາດພີ່ນ້ອງເນາະ ກໍມານຳມາມອບໃຫ້ນ້ອງຍົນເພິ່ນ. ນ້ອງຍົນແນມພຸ້ນ ຍໍມືນົບເພິ່ນ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆທີ່ຊ່ອຍນ້ອງຍົນເດີ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ແນມ ຂອບຄຸນຫຼາຍໆເດີ ເວົ້າດັງໆໂລດ. ຂອບຄຸນຫຼາຍໆເດີ ບັດນີ້. ຂອບຄຸນຫຼາຍໆເດີ. ຂໍໃຫ້ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງ. ໂອ້ ແນມ ໃຫ້ຢູ່ດີມີແຮງເດີ. ຢູ່ດີມີແຮງ. ໂອ້ຍ ພີ່ນ້ອງ ເວົ້າລາວກໍບໍ່ໄດ້ ໄດ້ແຕ່ສ່ຳນີ້ລະ. ອ້າວ 1000 ບາດພີ່ນ້ອງ ກໍໄດ້ຢູ່ 600,000 ກວ່າ. ເອົາ ສາວຜູ້ໄທຈັດການ. ເອົາ ນີ້ເງິນຈາກເມືອງໄທເດີ. ມື້ກີ້ນີ້ແມ່ນເງິນຈາກຕ່າງປະເທດ ຈາກພຸ້ນ ຢູ່ສະຫະລັດພຸ້ນເດີ. ມອບໃຫ້ເຈົ້າ ເພິ່ນຮັກແພງ ເພິ່ນອີ່ຕົນເຈົ້າເດີ. ດຽວນີ້ໃຫ້ກະເຕັກປະສົບພົບພໍ້ກັບຄວາມລຳບາກ. ໂດຍ. ໃຫ້ຮັກສາເງິນໄວ້ເດີ ຢ່າໄປຊື້ຫຼິ້ນເດີ. ເອົາໄວ້ຊື້ເຂົ້າຊື້ນ້ຳຊື້ແນວກິນເດີ. ເອົາເກັບໄວ້ບັດນີ້ ເບິ່ງນຳເດີແມ່ເດີ ເງິນຄຳເດີ. ໂດຍ. ຈ່ອຍເລີຍປະລະ ຈ່ອຍກະນັ້ນເດີ. ເອົາໄວ້ຊື້ເຂົ້າຊື້ນ້ຳຊື້ແນວກິນ. ເອົາ ທາງບ່າວຈ່ອຍກໍຕ້ອງຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈບຸນທາງເມືອງໄທຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນສະພານບຸນ ແລ້ວກະມາຊ່ວຍນ້ອງເພິ່ນ ພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆ. ກິນຫຍັງມື້ນີ້? ໄດ້ຫຍັງກິນເຂົ້າ? ຈາບັດ. ຮະ? ຈາບັດ. ຈາບັດ. ຈາບັດກັບຜັກ ຜັກຫຍັງລະບັດນີ້? ຈາອຸດ. ຜັກ ຮະ? ບາລະໂຈນ. ບາລະໂຈນ ບາລະໂຈນນີ້ແມ່ນຜັກກູດບໍ່? ຜັກກູດ ບໍ່ມີຊີ້ນແລ້ວເນາະ. ມື້ແລງນີ້ກິນປາໂຕອ້າຍຊື້ມາໃຫ້ແລ້ວ ແກງໃສ່ບາລະໂຈນນະແຊບເດີ້. ບາດນັ້ນຊວນບ່າວຈ່ອຍກິນເຂົ້າບໍ່? ຊວນບ່າວຈ່ອຍກິນເຂົ້າ ກິນກັບຫຍັງລະບາດນີ້? ກິນກັບບາລະໂຈນຫັ້ນບໍ່? ບໍ່ໄດ້ໄປຊ້ອນບໍ່? ຕວກ. ມື້ນັ້ນໄປຊ້ອນມາ ໂອ້ ອາຫານເພິ່ນຄັກເດ້ພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປຊ້ອນ ຢູ່ເຮືອນ ຮັບຈ້າງກໍບໍ່ໄດ້ໄປ ເຂົາບໍ່ໄດ້ຈ້າງເດ້ຊ່ວງນີ້. ສ່ວນຫຼາຍເຂົາຈ້າງແຕ່ຄົນມາແຕ່ໄກພີ່ນ້ອງ. ດ້ານຫຼັງບ້ານນ້ອງລາວມີແຕ່ປ່າ ແລ້ວກໍສວນໄມ້ຢູຄາພີ່ນ້ອງ. ໄມ້ຢູຄາກະເຂົາເຈົ້າຮັບຈ້າງໄປໃສ່ປຸຍ ເຊິ່ງນ້ອງເພິ່ນບໍ່ໄດ້ໄປ ບໍ່ໄດ້ໄປກະບໍ່ໄດ້ເງິນເນາະ. ນີ້ຜິວນີ້ອ້າຍບອກໃສ່ເສື້ອແຂນຍາວ ດູແລ ຕອນມາເຫັນຊ່ວງໜຶ່ງນະ ເທີຍັງດູດີຢູ່ເນາະ ສາວບົວໄທ ຜິວພັນລາວຍັງດີ. ຕອນຊ່ວງນີ້ລະລາວບໍ່ໄດ້ຮັກສາໂຕປານໃດ. ບໍ່ຮັກສາໂຕ ແລ້ວກໍໄປຫາເງິນເດ້. ໂອ້ ໄປຮັບຈ້າງ. ປູຕະຜາ ຈະເອົາເວລາຫຍັງທາກັບແປ້ງນ້ຳແດງເນາະ. ໄປຫາເງິນໄດ້ມື້ລະແສນກໍໄດ້ຢູ່ບໍ? ບາງເທື່ອກໍບໍ່ໄດ້ຊ້ຳ. 80 80-90. ວັນລະ 100 ກວ່າບາດ ວັນລະ 120 120 ບາດ ບໍ່ຮອດ 150 ບາດ. ດຽວນີ້ເຂົາບໍ່ໄດ້ຈ້າງບໍ່ ໄປໃສ່ປຸຍ? ຕະບືນເນາະ. ເພິ່ນຈ້າງກໍໄດ້ເງິນ ແຕ່ເພິ່ນບໍ່ຈ້າງກໍບໍ່ໄດ້ເງິນເນາະ. ກໍຊິເອົາເງິນມາຊື້ກະແປ້ງນ້ຳແດງເນາະ. ຄັນວ່າຊື້ກໍລະ 100 ປາຍ 200 ກະແປ້ງດຽວນີ້. ເກີບໃສ່ກໍຍັງບໍ່ມີ. ຍາດເອົາເກີບເອົາໄຖ. ຮູ້ຈັກວ່າບໍ່ມີເກີບ ຊື້ເກີບມາໃຫ້ແລ້ວ. ມາງວດໜ້າກ່ອນ ຈັກງວດໃດຊິໄດ້ມາອີກພີ່ນ້ອງ. ບໍ່ເປັນສະພານບຸນພຸ້ນລະ. ຫຍັບມາພີ້ນະຫຼ້າ ຫຍັບມາພີ້ນະ. ຄັນບໍ່ໄດ້ເປັນສະພານບຸນກໍເຮົາມາກໍ ໂອ້ຍ ທາງບ້ານນ້ອງ ທາງຍາກພີ່ນ້ອງເອີຍ ເລີ່ມແລ້ວ. ແຕ່ກ່ອນຍັງມາໄດ້ຢູ່ ດຽວນີ້ເລີ່ມລະ ກະຕົກລະດູນັ້ນແລ້ວລະ ທາງຍາກລະພີ່ນ້ອງ. ແລ້ວບັດເຕີສົມມຸດໄປໄຮ່ນຳກັນກັບເອື້ອຍໄພນີ້ນະ ເອື້ອຍໄພຖືເກີບ ຖືຕີນເປົ້າເນາະ ເສຍສະຫຼະໃຫ້ນ້ອງ. ພີ້ ປິ່ນໜ້າມາພີ້ລະ ຍ້ອນ ຫັນມາພີ້. ງາມເດີ ນຸ່ງເສື້ອ ຂ້ອຍຊື້ໃຫ້. ອັນນີ້ເສື້ອສາວຜູ້ໄທຊື້ ແຕ່ເງິນຜູ້ໃຫຍ່ ເງິນຜູ້ໃຫຍ່ໃຈບຸນ ແຕ່ເຮົາເລືອກໃຫ້. ກໍຄິດວ່າໜ້າຈະໂຕນີ້ລະເໝາະສົມ ກໍງາມສວຍແບບບ້ານໆ ພີ່ນ້ອງ ໃສ່ຊື້ ກໍປະມານນີ້ແຫຼະ. ພາສາລາວກໍເວົ້າເປັນໜ້ອຍໜຶ່ງ ຊ່ອງທາງການຕິດຕໍ່ກໍບໍ່ມີ. ມີບໍ່ໂທລະສັບ? ບໍ່ມີໂທລະສັບເລີຍ. ຄັນມີໂທລະສັບແລ້ວໄປຫຼິ້ນຢູ່ໃສ? ຢູ່ເກາະ. ຂຶ້ນພູ. ໂອ້ ຂຶ້ນໄປຫາສັນຍານອີກກິໂລໜຶ່ງ ຂຶ້ນພູເຂົາພຸ້ນພີ່ນ້ອງ. ເຫັນຍອດປາຍໄມ້ນ້ອຍໆບໍ່ພຸ້ນ ຕົວນັ້ນແຫຼະ. ສາວບ້ານປ່າບ້ານເຂົາໄປນີ້ແຫຼະພີ່ນ້ອງເອີຍ. ເຮັດຢູ່ເຮັດກິນຢູ່ນີ້ເນາະ ໜຶ້ງເຂົ້າຢູ່ກ້ອງຕະລ່າງແລ້ວບໍ່? ເອື້ອຍລາວວ່າຢູ່ ນ້ອງໜຶ້ງຢູ່ກ້ອງຕະລ່າງແລ້ວ. ເບິ່ງເຮືອນຄົວເອື້ອຍໄພແລ້ວກໍ ເຮືອນຄົວ ສັງກະສີກໍໄປໝົດລະ ອັນໄຟບັດກໍໄປໝົດລະ. ຝົນຕົກແຮງມື້ກີ້ນີ້. ແຮງບໍ່ຢູ່ພີ້ກະ? ເມືອແຮງບໍ່ເມຍ? ເຮ່ງບໍ່ເມຍນະ? ໂອ້ຍ ພີ່ນ້ອງ ເພິ່ນນັ່ງກິນເຂົ້າກໍໝົດກັນຢູ່ບໍ່? ຈັກຊິນັ່ງກິນບໍ່ໄດ້ເນາະ ຢູ່ເຮືອນ. ໄປ ຂຶ້ນໄປເຮືອນນີ້ ໄປເບິ່ງອີກເທື່ອໜຶ່ງ. ບໍ່ນັ່ງກິນເຂົ້າ. ງາມເນາະ ນຸ່ງເສື້ອນີ້ລະ ຂຶ້ນໄດ໋ ຂຶ້ນກ້ອງຢູ່. ໝ່ອງໜຶ້ງເຂົ້າຢູ່ນີ້ ແຕ່ວ່າຝົນຕົກແລ້ວບໍ່ໜຶ້ງຢູ່ນີ້. ແຕ່ຕາຈ້າຢູ່ພີ້ບໍ່ບັດນີ້? ຕົກເມຍຈະຈ້າປານໃດ. ຄັນຝົນຕົກແລ້ວຂຶ້ນມາເຮັດກິນຢູ່ເທິງພີ້ ນອນຢູ່ເທິງພີ້. ບ່ອນນີ້ລະເອື້ອຍ ເພິ່ນນອນພີ້ລະເອື້ອຍເນາະ. ກິນເຂົ້າກໍຢູ່ນີ້ ກິນເຂົ້າຢູ່ນີ້. ໂອ້ຍ ບໍ່ ເລົ້າເຂົ້ານີ້ໄປເຮັດຢູ່ຕະລ່າງອີກ ເລົ້າເຂົ້າ. ຝົນຕົກນີ້ຮົ່ວບໍ່? ຝົນຕົກນີ້ ມັນຊິຄາຍເຂົ້າແຫຼະພີ່ນ້ອງ ເຮົາຢູ່ບໍ່ໄດ້ດອກ. ໄປຂຶ້ນເຮືອນ ຂຶ້ນເຮືອນ ພາຂຶ້ນເຮືອນ. ຄືຊິຄາຍເຂົ້າແຫຼະພີ່ນ້ອງ. ແລ້ວຂຶ້ນອີກຄັ້ງໜຶ່ງກ່ອນເນາະ ຕ້ອງເປັນປ່ອງ. ໂອ້ ຄາຍເຂົ້າແທ້ໆແບບນີ້. ກິນເຂົ້າກໍຢູ່ນີ້ບໍ່? ຈະໂດຍທາງໃນເລີຍ. ໝ່ອງນອນ ປ່ຽນເສື້ອຜ້າຢູ່ໃນຫັ້ນພີ່ນ້ອງ. ໂອ້ ສາວບ້ານປ່າບ້ານເຂົາພີ່ນ້ອງ. ໜ້າສົງສານນ້ອງເພິ່ນເນາະພີ່ນ້ອງເນາະ. ເຫັນຄວາມເປັນຢູ່ຄວາມອັນນັ້ນແລ້ວ ເພິ່ນລະລຳບາກເລີຍພີ່ນ້ອງ. ປ່ຽນເສື້ອຜ້າແລ້ວໄປນອນເຮືອນໝູ່ເນາະ ເບະດົງເຍົາ. ອາບນ້ຳ ອາບນ້ຳອາບໃນແລ້ວກໍມາປ່ຽນເສື້ອຜ້າຢູ່ນີ້ ສັບກັນເອົາທາງໃນ. ເບະດົງເຍົາ. ອໍ ນອນເຮືອນໝູ່. ກິນເຂົ້າຢູ່ນີ້ບໍ່? ກິນຢູ່ນີ້. ພໍ່ເພິ່ນບໍ່ໃຫ້ຢູ່ເຮືອນນຳເດ້ພີ່ນ້ອງ ພໍ່ນ້າບໍ່ໃຫ້ຢູ່ເຮືອນນຳ ແລ້ວກະຈຳເປັນແຫຼະຢູ່ນຳ ຄົນວ່າອາມຽງ ອາມຽງກໍໜ້າຈະເປັນເອື້ອຍໃພ້. ດຽວເຮົາຊິຖາມຕື່ມວ່າອາມຽງຄືຜູ້ໃດເນາະ. ຮູ້ຈັກແຕ່ວ່າອ້າຍເພິ່ນ ແລ້ວກໍເອື້ອຍໃພ້ຫັ້ນ ຢູ່ນຳ ມາອາໄສຢູ່ນຳເຮືອນເອື້ອຍໃພ້ກັບອ້າຍຫັ້ນພີ່ນ້ອງ. ເນາະ ສູ້ໆ ລາງເທື່ອລົງຄລິບໄປ ລາງເທື່ອຜູ້ໃຫຍ່ໃຈບຸນເພິ່ນສົງສານອີກເນາະ ພີ່ນ້ອງເນາະ. ຄັນເຮັດເຮືອນເຮັດຊານໃຫ້ນີ້ ໂອ້ ບໍ່ຈ່ອຍບໍ່ກ້າຮອດຮັບເລີຍພີ່ນ້ອງ. ຈັກຊິເຮັດແບບໃດ ໄມ້ຕອກຂອກຕາບໍ່ຮູ້ວ່າຊິມາທາງໃດ. ຖ້າເຮັດແບບທຳມະດາແບບລາວຢູ່ນີ້ໄດ້ຢູ່ ຊື້ສັງກະສີຂາວແບບ ບໍ່ເອົາໄມ້ທີ່ເລື່ອຍຫັ້ນນະພີ່ນ້ອງ ຕັດໄມ້ກົມເສົາກົມມັນຍັງໄດ້ຢູ່. ຈ້າງຄົນພື້ນທີ່ແລ້ວເຮັດ ແບບວ່າໃຫ້ລາວຢູ່ຫັ້ນນະພີ່ນ້ອງ ໄດ້ຢູ່ແບບນັ້ນ. ແຕ່ຖ້າຈະໄປເລື່ອຍແບບແປ້ນບໍ່ເອົາມາ ໂອ້ ລຳບາກ ຫຼາຍຂັ້ນຕອນຂະໜາດ. ແບບຟາກແບບນີ້ໄດ້ຢູ່ພີ່ນ້ອງເອີຍ ມຸງສັງກະສີໄດ້ຢູ່ ແຕ່ວ່າເຮັດໃຫ້ມັນໜາແໜ້ນກວ່າເກົ່າຫັ້ນນະເນາະ. ນີ້ກໍເວົ້າເລື່ອງນ້ອງຍອນພີ່ນ້ອງເອີຍ ນ້ອງຍອນສາວໃນຊົນນະບົດພີ່ນ້ອງ. ໂອ້ ແຮງເປັນຕາແພງບາດນີ້ເນາະ. ໂອເຄແລ້ວ ບ່າວຈ່ອຍກໍຊິໄດ້ກັບແລ້ວບາດນີ້. ຂໍຂອບໃຈນ້ອງຍອນເພິ່ນຫຼາຍໆ ຂໍໃຫ້ໂຊກດີນ້ອງຍອນ. ເອົາ ສະບາຍດີບາດນີ້. ເອົາ ສະບາຍດີ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີບາດນີ້. ຂອບຄຸນ ລອງເບິ່ງ. ຂອບຄຸນຫຼາຍໆເດີ. ຂອບຄຸນຜູ້ໃຫຍ່ໃຈບຸນ. ຂອບຄຸນ. ເອົາອີກ ເອົາອີກ ເອົາຈົນໄດ້ພຸ້ນ. ຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ຜູ້ໃຫຍ່ໃຈບຸນ. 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 ນັ້ນລະ ທີ່ຊ່ວຍເຫຼືອນ້ອງຍົນ ທີ່ຊ່ອຍນ້ອງຍົນວ່ານີ້ ທີ່ຊ່ອຍນ້ອງຍົນວ່າເດີ. ຊ່ອຍນ້ອງຍົນ. ໂອ້ຍ ໃສຊື່ພີ່ນ້ອງເອີຍເນາະ. ດີແລ້ວຍັງໄດ້ສ່ຳນີ້ພີ່ນ້ອງເອີຍ. ຖ້າຜິດພາດປະການໃດກໍກາບຂໍໂທດຂໍອະໄພຜູ້ໃຫຍ່ໃຈບຸນເດີພີ່ນ້ອງເດີ. ນ້ອງເພິ່ນເປັນຄົນຊາວປ່າຊາວເຂົາ ບໍ່ມີຄວາມຮູ້ເລີຍພີ່ນ້ອງ. ບໍ່ໄດ້ຮຽນໜັງສືເລີຍເດີ. ນີ້ກະໄດ້ສ່ຳນີ້ລະພີ່ນ້ອງ. ເວົ້າລາວກັບໜ້ອຍໜຶ່ງວ່າຊັ້ນຊະເນາະພີ່ນ້ອງເນາະ. ໂອເຄ ບາຍບາຍ ບາດນີ້ສະບາຍດີ. ບາຍບາຍ. ຍົກມືນົບ ສະບາຍດີ. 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 ສະບາຍດີ.